ເອົາ ພີ່ນ້ອງເອີຍ ຄົງຊິແໜ້ນຊິໜາຢູ່ດອກບາດນີ້. ສອງອັນເລີຍ. ຂີ້ຝຸ່ນແດ່ໜ້ອຍໜຶ່ງ. ນີ້ ກຳຍຳຂາດກໍຊ້ອນສອງໂລດ. ເອົາ ພີ່ນ້ອງເອີຍເນາະ ກ່ອນອື່ນ ກາບສະບາຍດີ ແລະ ສະຫວັດດີເດີພີ່ນ້ອງ ສະບາຍດີເບິດສູ່ຄູ່ສູ່ຄົນເນາະ. ພົບເຈີກັນກັບບ່າວຕູນໃນຄລິບນີ້ ກໍພໍດີທາງບ່າວຕູນຊິເອົາຫວດ ເອົາມວຍນີ້ໄປໃຫ້ທາງສາວເພັດເພິ່ນກ່ອນພີ່ນ້ອງເອີຍ. ຫຼັງຈາກທີ່ທາງບ່າວຕູນໄດ້ເວົ້າໄດ້ວ່າ ຫຼືວ່າໄດ້ນັດໝາຍເພິ່ນໄວ້ຮອບກ່ອນໆພຸ້ນພີ່ນ້ອງເນາະ. ດຽວຈັກໜ້ອຍເພິ່ນຊິວ່າຕົວະອີກ ເອົາອີກແລ້ວນັ້ນພີ່ນ້ອງເອີຍ. ເຫັນບໍ່ ອັນທາງລຸງເຮີມເວົ້າໄວ້ ແຕ່ມັນບໍ່ໄດ້ຊື້ມາໃຫ້ ລາວຍັງວ່າຕົວະເນາະ. ອັນນີ້ທາງບ່າວຕູນກໍຊື້ມາແລ້ວ ຊິເອົາໄປໃຫ້ທາງສາວເພັດເພິ່ນກ່ອນພີ່ນ້ອງເອີຍເນາະ. ຊ່ວງຄ່ອຍຄ່ຳລົງແລງ ທາງບ່າວຕູນກໍໄດ້ເອົາຂະໜົມຂະໜົມໄປຕ້ອນລູກລາວກ່ອນເນາະ. ໃຫ້ສອງອັນເດີພີ່ນ້ອງເອີຍ. ບັນຍາກາດຊ່ວງແລງໆ ອາກາດເຢັນແທ້ໆ ໂອ້ຍເນາະ. ເອົາ ຄົງຊິໄຄກວ່າເກົ່າຢູ່ດອກ ໂຕເກົ່າເພິ່ນລົດໄຟໄໝ້ ໄຟລວກຫວດເພິ່ນ ໝຸ່ນມີຕີຕ້ອຍເນາະ. ໄປ ຈັກວ່າໜຶ້ງເຂົ້າຢູ່ປະຈັກ ໜຶ້ງກໍກຸກໆໆຢູ່ນະ. ໂຕ ໄປພີ່ນ້ອງ ໄປພີ່ນ້ອງເອີຍ. ແມ່ນອີ່ຫຼີ ໜຶ້ງເຂົ້າກຸລຸກກຸກກົວຢູ່. ຊ່ວງແລງໆເນາະ ແມ່ນມັນໄໝ້ອີກແລ້ວປະຈັກຫວດນະ. ຮະ ແມ່ນໄໝ້ແລ້ວປະຈັກ. ໜຶ້ງເຂົ້າບໍ່? ໂດຍ. ຍັງໃຊ້ໄດ້ຢູ່ໄດ໋ນີ້ເນາະ. ເອົາ ສະບາຍດີເດີສາວເພັດ. ສະບາຍດີ ສະບາຍດີ. ເຈົ້າກໍເບິ່ງດີກວ່າ ເວລາຈຸກໍໄດ້ເນາະ ເບິ່ງມັນໄຟມັນກາຍອັນໝໍ້ເບິດແຫຼະ. ເອົາໜີບໄມ້ແດ່ເນາະ. ໜີບໄມ້ແດ່ ໜີບໄມ້ແດ່. ມີຫຍັງກະຕິບເຂົ້າໄປທາງໃດທາງນັ້ນ? ຕົ້ມໄກ່ບໍ່? ຄຳຕົ້ມໄກ່ນະຄືເດ້ນະເນາະ. ຕົ້ມໄກ່ນະຄືເດ້ນະ. ມາໝູ່ໃຫ້ມາເອົາເຂົ້າບໍ່? ຕົ້ມຢູ່ໃສນະ? ໂອ້ຍ ມັນຍາກເດ້ເດ້. ເອົ້າ ເຮັດໄດ້ເດ້ ບໍ່ເປັນເດ້. ເຮັດແນວໃດ? ໜີບໄມ້ບໍ່ເປັນ? ບໍ່ເປັນ. ເຈົ້າໜີບແນວໃດກໍ ຊີ້ບໍ່? ໂອ້ຍ ໂລຍແລ້ວ ໃຜຊິວ່າ ໂດຍ ນີ້ຕ້ອງບີບພີ ນີ້. ໂອ້ຍເນາະ. ເອົາ ນຶກວ່າເພິ່ນກຸມອີຫຍັງຊິດອກມື້ກີ້ນີ້. ນັ້ນເດີ ຂ້ອຍຊື້ມາໃຫ້ແລ້ວເດີ. ເນາະ ຂອບໃຈລະ. ສອງອັນເລີຍ ຄຳຍາມມັນຂາດກໍຊ້ອນກັນໂລດ. ໂດຍ ຫາກແຕ່ວ່າຄົງຊິນານຂາດຢູ່ດອກເນາະ. ໂດຍ. ໜຶ້ງເຂົ້າແດງບໍ່? ໂດຍ. ເຈົ້າກໍບໍ່ມີແນວບໍ່ ອັນກະທະ? ບໍ່ມີ. ໝໍ້ກະທະອັນຮ້າງນະ? ບໍ່ ບໍ່ມີ. ທີ່ວ່າມັນໃຊ້ງານບໍ່ໄດ້ແລ້ວຫັ້ນໃດ. ໂດຍ. ພີ່ນ້ອງເອີຍ ນັ້ນນະ ສ່ຳເກົ່າອີກແລ້ວເຂົ້າລາວ. ໂດຍ. ຈັກຄົນໄດ້ກິນບໍ່ຈັບເຈືອ? ກໍຫ້າຄົນເນາະ. ຫ້າຄົນ. ໂດຍ. ອີ່ມຢູ່ບໍ່ນີ້? ອ້າວ ຈັກແຫຼະ. ຮະ? ກໍແບ່ງກັນກິນແຫຼະ. ແບ່ງໃຜກິນນະ? ເອົາ ແບ່ງ ຄົນລະຄຳສອງຄຳນີ້ບໍ່? ໂດຍ. ວ້າ ເຫັນວ່າກໍໄດ້ເນາະ ກິນເຂົ້າວີມມັນກໍນອນບໍ່ຫຼັບແລ້ວ. ໃສລູກເຈົ້າໄປທາງໃດ? ລູກໃຜ? ແມ່ນ. ຢູ່ນຳຜົວ. ຢູ່ນຳຜົວ. ໂດຍ. ເຈົ້າຢູ່ກັບໃຜຊັ້ນນີ້? ຍັງ ຢູ່ກັບແມ່ ຢູ່ກັບແມ່. ໂດຍ. ເວົ້າຂໍອະນຸຍາດພີ່ນ້ອງເອີຍ ທັງບ່າວຕູນກໍຍັງບໍ່ໄດ້ຖ່າຍທັງສາວເພັດເພິ່ນ ຫຼືວ່າຖາມຂໍ້ມູນສ່ວນຕົວເພິ່ນຈັກເທື່ອ. ໂດຍ. ນີ້ເຂົ້າມາແລ້ວກໍພໍດີແຫຼະ ໄດ້ນັດລາວໄວ້ ກໍເລີຍຊື້ມວຍມາໃຫ້ ຈັກໜ້ອຍຊິວ່າຕົວະ ບໍ່ແມ່ນເດ້ເນາະ. ໂດຍ. ບໍ່ ຖາມແດ່ມື້ວານນີ້ ມື້ວານນີ້ຈົ່ມຢູ່ບໍ່ ມື້ວານນີ້? ບໍ່ ບໍ່ໄດ້ຈົ່ມ. ບໍ່ ນ້ອງນ້ຳກໍຈັ່ງວ່າ ບ່າວຕູນວ່າຊັ້ນ ໄດ້ຊື້ແລ້ວບໍ່ຂວດໃຫ້ທັງສາວເພັດນະວ່າຊັ້ນ. ຊື້ແລ້ວວ່າ ບອກນ້ອງເພິ່ນຢູ່ນະ ມັນຂາດເດ້ພີ່ນ້ອງເອີຍ ນີ້ແຫຼະເນາະ. ອັນນີ້ນີ້ຮູ້ເລີຍສາເຫດທີ່ມັນຂາດນີ້ນະ ຈຸໄຟແຮງນີ້. ແມ່ນບໍ່? ໂດຍ ຈຸໄຟແຮງ. ໂດຍ ແລ້ວວ່າໄປຊິ ໂອ້ຍ ບໍ່ເປັນ ສອນບໍ່ ສອນບໍ່ມີຈຳ ເຈົ້າກໍໄດ້ ຈຳບໍ່ໄດ້ ຈຳບໍ່ໄດ້ຊ້ຳ ລືມ ລືມ ຕະຫຼອດ ລືມງ່າຍແທ້ໆ. ໂດຍ. ເນາະ ມາແຕ່ທາງໃດມື້ເວັນນີ້ນະ? ມາຮັບຈ້າງເຂົາ. ມາແຕ່ຮັບຈ້າງ. ໂດຍ. ໄປຂົນມັນບໍ່? ໂດຍ. ໄດ້ມື້ເທົ່າໃດນະ? ແສນໜຶ່ງ. ແສນໜຶ່ງ. ໂດຍ. ໄປກໍບໍ່ໄດ້ວ່າເບິດມື້ດອກເນາະ. ມື້ອື່ນນີ້ໄປອີກບໍ່? ຄັນລາວມາຈ້າງອີກກໍໄປອີກ. ໄປ ອໍ ອີງຕາມບໍ່ນີ້ນະ ອີງຕາມເພິ່ນຫາເຮົາ. ຖ້າວ່າເພິ່ນມາບອກວ່າ ໄປຖອນມັນໃຫ້ແດ່ເດີ ຊິຈ້າງ ແລ້ວເຮົາກໍໄປເນາະ. ໄປ. ຖ້າວ່າເພິ່ນບໍ່ບອກກໍແມ່ນແລ້ວແຫຼະ ບໍ່ໄດ້ໄປ. ບໍ່ ບໍ່ໄດ້ໄປ ຢູ່ເຮືອນ. ຢູ່ເຮືອນນີ້ແຫຼະ ເຮືອນເຈົ້າເນາະ. ໂດຍ. ຈັກຄົນນອນຢູ່ໃນນີ້ນະ? ສີ່ຄົນ ຫ້າຄົນລະ. ຫ້າຄົນ. ໂດຍ. ຫ້າທັງເຈົ້າບໍ່? ໂດຍ. ອໍ ແມ່ນຳ. ແມ່. ນ້ອງ. ນ້ອງ ອ້າຍ ອ້າຍກໍໄປເຮັດວຽກແລ້ວ. ອ້າຍໄປເຮັດວຽກແລ້ວ. ໂດຍ ຮັບຈ້າງເຂົາ ໄປກົນມັນ. ໂອ້ ຮັບຈ້າງກົນມັນ ຮັບຈ້າງເໝົາ. ໄປຮັບຈ້າງເໝົາ. ໂດຍ. ເພິ່ນໃຫ້ເທົ່າໃດນະ? ສອງອາທິດ ສາມອາທິດ. ບໍ່. ໃຫ້ແຕ່ລ້ານໜຶ່ງ. ລ້ານໜຶ່ງ. ເບິດເຂົາເໝົາແລ້ວນະ. ອໍ ສົມມຸດວ່າແປງນີ້ໄຮ່ນີ້ເພິ່ນເໝົາເທົ່ານັ້ນເທົ່ານີ້ ກໍແມ່ນຖອນຂຶ້ນເບິດແລ້ວແມ່ນຈົບ. ໂດຍ. ແລ້ວຄິດເງິນທີດຽວ. ໂດຍ. ອໍ ເພິ່ນເໝົາໃຫ້ຄົນລາວເຮົານີ້ບໍ່? ຄົນລາວເຮົານັ້ນແຫຼະ. ບອກແລ້ວຢ່າຊູ ເຈົ້າໂລຍແຫຼະເຮີ້ຍເນາະ. ໂອ້ຍ ເມື່ອຍນຳເຈົ້າເດ້. ເອົາວ່າແລ້ວກໍຂໍອະນຸຍາດສາວເພັດ. ໂດຍ. ອັນເຈົ້າຈັກປີນະ? ບໍ່ຮູ້. ຮະ? ບໍ່ຮູ້ ແມ່ຂ້ອຍຍັງບໍ່ຮູ້. ແມ່ເຈົ້າຍັງບໍ່ຮູ້? ໂດຍ ບໍ່ຮູ້. ຮອດຢູ່ບໍ່ 30? ຄັນປະມານນັ້ນກໍຮອດແຫຼະ. ກະປະມານຕິ? ໂດຍ. ວ່າແລ້ວເຄີຍຢາກກະເອົາກວ່າເນາະ ເວົ້າຈັບເຈືອນກວ່ານະ. ຕັ້ງເທື່ອກະໃສ່ 15 ປີ ຊິບໍ່ຊ້ຳ ນັ້ນຊິບໍ່ວ່າ 15 ຊັ້ນບໍ່? ເອົ້າ ກໍບໍ່ຮູ້ ແລ້ວກໍກະເອົາແຫຼະ. ບໍ່ ບໍ່ວ່າເນາະ ຕ້ອງຮອດແຫຼະ 25 26 ນີ້. ປະມານນັ້ນບໍ່? ກະເອົາກໍຮອດແລ້ວ ລູກກໍຍັງ 3 ຢູ່. ເອົາ ເວົ້າຈັບເຈືອ ບັດນີ້ຂໍອະນຸຍາດ ເອົາ ນັ່ງຄຸຍກ່ອນຈັກໜ້ອຍໜຶ່ງ ພີ່ນ້ອງ. ເອົາໄມ ທັງບ່າວຕູນກໍໄດ້ ບໍ່ໄດ້ຖາມທັງສາວເພັດເພິ່ນ ທີ່ມາທີ່ໄປເປັນແບບໃດແດ່ ຂໍອະນຸຍາດເດີສາວເພັດເດີ. ໂດຍ. ບໍ່ເປັນຫຍັງ. ນັ່ງລົມກັນນັ້ນຈັກໜ້ອຍໜຶ່ງ. ທັງລູກເຈົ້ານີ້ຢູ່ນຳຜົວເນາະ? ໂດຍ ຢູ່ນຳຜົວ. ເບິດສາມນັ້ນ. ຢູ່ເບິດສາມຄົນເລີຍ? ໂດຍ. ລູກເຈົ້າມີສາມຄົນພຸ້ນນະ? ສາມຄົນລະ. ໃຫຍ່ເບິດແລ້ວ? ໃຫຍ່ໝົດລະ. ຈັກປີ? ຜູ້ອ້າຍນັ້ນ 6 ປີແຫຼະ. ຜູ້ອ້າຍນະ 6 ປີ. ຜູ້ນ້ອງນັ້ນ 5 ລະ. ຜູ້ນ້ອງນະ 5. ໂດຍ. ແລະຄົນລູກຫຼ້າເດ້? 4. 4 ປີ. ໂດຍ. ຫ້ວຍ ເອົາລູກນີ້ປີຕໍ່ປີເລີຍບໍ່? ເອົາແຕ່ນ້ອຍ. ໃຫຍ່ຢູ່ນຳຜົວແຫຼະ. ມັນເປັນແນວໃດ? ຈັກນະ. ຫຶ? ເວົ້າໄປເວົ້າມາກະ ມັນເປັນແນວໃດ? ຄິດຮອດລູກແຫຼະ. ຄິດຮອດລູກ. ໂດຍ. ເພິ່ນໄດ້ມາຫຼິ້ນມາຫົວນຳຢູ່ບໍ່? ເພິ່ນໄດ້ມາຢາມຢູ່ບໍ່? ບໍ່ ບໍ່ໄດ້ໄປ. ບໍ່ໄດ້ມາຊ້ຳ. ບໍ່. ແຕ່ເຈົ້າກໍບໍ່ໄດ້ໄປເນາະ. ໂດຍ ຂ້ອຍກໍບໍ່ໄດ້ໄປ. ບໍ່ຕິແລ້ວເນາະເນາະ. ໂດຍ. ເຫັນລູກເຫັນເຕົ້າໝູ່ຄູ່ເນາະ. ໂດຍ. ເຮົາມີລູກກໍຊ່ຳບໍ່ມີ. ຍາມຄິດຮອດຢາກກອດຢາກຫອມກໍບໍ່ໄດ້ຢູ່ນຳຊ້ຳ. ທັງຜູ້ແມ່ຍ່າກໍບໍ່ໄດ້ເອົາມາຫຼິ້ນນຳບໍ່? ບໍ່. 6 ປີກັບ 5 ປີ 4 ປີ. ໄດ້ໄລ່ເລ່ຍກັນເລີຍນີ້ເນາະ ປີຕໍ່ປີເລີຍນີ້. ບໍ່ໄດ້ບາຈັກດິ? ບໍ່. ຜູ້ຊາຍເບິດບໍ່ລູກເຈົ້ານະ? ຜູ້ຊາຍສອງ ຜູ້ຍິງໜຶ່ງນະ. ຜູ້ຊາຍສອງ ຜູ້ຍິງໜຶ່ງ. ໂດຍ. ປະຢ່າຮ້າງກັນມາໄດ້ຈັກເດືອນແລ້ວເນາະ? ປະມານ 3 ເດືອນນີ້ ແຫຼະ. ປະມານ 3 ເດືອນ. ໂດຍ. ກໍຮອດ 4 ນັ້ນແຫຼະ. ອໍ ເບິດເດືອນນີ້ກໍ 4 ລະ. ເບິດເດືອນນີ້ກໍ 4. ໂດຍ. ອັນວ່າ ອັນຜົວນະຄົນບ້ານໃດນະ? ຄົນບ້ານປະຫຼາດ. ບ້ານປະຫຼາດ. ໂດຍ. ໄປທາງໃດເນາະ? ໄປຢູ່ໄກ ຢູ່ບ້ານຊາຍແດນໃກ້ຫວຽດນັ້ນນະ. ຕິດທາງຊາຍແດນຫວຽດພຸ້ນ. ໂດຍ. ອໍ. ອັນອ້າຍຖາມແດ່ບາດນີ້ ຍ້ອນສາເຫດໃດຈຶ່ງບໍ່ເອົາລູກມານີ້ ຄືຢູ່ນຳຜົວເບິດເລີຍ? ຄັນຢູ່ນຳຂ້ອຍກະບໍ່ມີເຂົ້າກິນແດ່ ບໍ່ມີອາຫານກິນແດ່ ບໍ່ມີເງິນລ້ຽງລູກແດ່. ໃຫ້ກະໃຫ້ຢູ່ນຳພໍ່ມັນ ພໍ່ມັນລະກະໄດ້ເຂົ້າກິນ ໄດ້ເງິນທອງ ມັນກະມີເບິດ ແລ້ວກະໃຫ້ລາວລ້ຽງໄວ້. ໃຫ້ຢູ່ນຳຜົວ. ໂດຍ. ຢູ່ນຳປູ່ນຳຍ່າ. ໂດຍ. ຖ້າວ່າມາຢູ່ນຳເຈົ້ານີ້ ຢ້ານລ້ຽງບໍ່ກຸ້ມຊີ້ບໍ່? ໂດຍ ລ້ຽງບໍ່ກຸ້ມແຫຼະ. ລ້ຽງຕົວເອງກໍຍັງບໍ່ກຸ້ມ ຈະໄປລ້ຽງລູກ ລ້ຽງລູກກໍຄິດຮອດຢູ່ລະ. ລ້ຽງບໍ່ກຸ້ມ. ອັນສາເຫດຫຼັກໆເລີຍທີ່ວ່າເລີກກັນນີ້ ຢ່າຮ້າງກັນນີ້ ເພາະເຫດໃດ? ເຫດຜົວຢາກໄດ້ໃໝ່ລະ. ຜົວຢາກໄດ້ເມຍໃໝ່? ໂດຍ. ຜົວບອກແນວນັ້ນເລີຍບໍ່? ກໍແນວນັ້ນແຫຼະ. ແລ້ວເຈົ້າວ່າແນວໃດຊະບັດນີ້? ບໍ່ໄດ້ວ່າຫຍັງ ລະຜິດກັນລະກໍປະກັນ. ຊິເວົ້າງ່າຍໆນີ້ກໍຄືຜົວນີ້ໄປຫຼິ້ນ. ໄປຫຼິ້ນລະ. ໄປຫຼິ້ນແຊພັນສາວແລ້ວ ຜິດຮ້າຍກັບເມຍທາງນີ້ບາດນີ້. ໂດຍ ຜິດຕະຫຼອດ. ມັນລົດເນາະ. ປະກະປະລ້າໆ ບໍ່ມີຫຍັງ ລາວກໍໃຫ້ຂ້ອຍ ມີແຕ່ເມືອແຕ່ກະໂຕນີ້ແຫຼະ. ມາແຕ່ກະໂຕ ເສື້ອຜ້າ ໂດຍ ກາຄິງນີ້. ໂດຍ. ຄ່າສິນຊົງສິນສອດນີ້ບໍ່ມີບໍ່? ເສຍກະຫຼົງກະຫຼອງນະ. ບໍ່ມີ. ເອົາ ບໍ່ວ່າເຮີ້ຍ ເຫັນວ່າກໍໄດ້. ເອົາກັນ ເຖົ້າແກ່ນາຍໂຮມເພິ່ນບໍ່ໄດ້ຕົກລົງປົງໃຈກັນບໍ່? ເພິ່ນບໍ່ໄດ້ຄຸຍກັນບໍ່ຊະ? ຄຸຍແລ້ວ ແຕ່ລາວບໍ່ໃຫ້ນະ. ລາວບໍ່ໃຫ້. ໂດຍ. ໃຜເປັນຄົນພາຍໄປ? ຄືເຖົ້າແກ່ນັ້ນແຫຼະ. ບໍ່ ອັນທີ່ວ່າຢ່າຮ້າງ ໃຜປະກ່ອນກັນ? ຜົວຂ້ອຍປະກັນ. ຜົວປະ. ໂດຍ. ບັດຄືບໍ່ເສຍຄ່າດອງໃຫ້ຊະ? ລາວບໍ່ໃຫ້. ຊ່າງວ່າແທ້. ລາວເວົ້າເກັ່ງ. ລາວເວົ້າເກັ່ງ. ໂດຍ. ຂ້ອຍເວົ້າບໍ່ເປັນ. ທັງເຈົ້ານະເວົ້າບໍ່ເປັນ. ໂດຍ. ກໍເລີຍສູ້ເຂົາບໍ່ແພ້. ໂດຍ. ກໍເລີຍບໍ່ໄດ້ຫຍັງເລີຍ. ໂດຍ. ຊ່າງວ່າແທ້. ໃຫ້ລູກກໍໃຫ້ເພິ່ນມາລ້ຽງ. ຢູ່ນຳຂ້ອຍກໍບໍ່ມີຫຍັງເລີຍ. ຄືບໍ່ເອົາມາເນາະ? ບໍ່. ຮະ? ລ້ຽງບໍ່ໄຫວແຫຼະ. ລ້ຽງບໍ່ໄຫວ. ໂດຍ. ບໍ່ວ່າເຮັດໄດ້ ຂະໜົມ ລູກເຮົາ ຍັງຂະໜົມລູກຊື້ກໍຍັງບໍ່ໄຫວ. ຍັງຕົວເອງກໍຊື້ນະ ເສື້ອຜ້າກໍກະແປງກະປອກກໍຍັງບໍ່ໄຫວ. ມີແຕ່ເລື່ອງລູກ. ບໍ່ແຫຼະ ເຮົາກໍບໍ່ຟ້າວຊື້ແຫຼະ ເສື້ອຜ້າກະແປງ. ບໍ່ ຄັນມີເງິນກໍລ້ຽງໄຫວແຫຼະ ຊື້ກໍເລື່ອງກະກະໂຕລະຄືກັນລະ. ນີ້ກໍບໍ່ມີເລີຍ. ງານເຮັດກໍບໍ່ມີ. ຖ້າວ່າເພິ່ນບໍ່ມາບອກ ເພິ່ນບໍ່ຈ້າງກໍແມ່ນບໍ່ໄດ້ໄປ. ໂດຍ. ອໍ ຖ້າວ່າເພິ່ນນັ້ນຈ້າງ ເຮົາກໍຈັ່ງໄດ້ໄປເຮັດວຽກ. ກໍຍັງ ຈັ່ງຊິໄດ້ເງິນ. ໂດຍ. ເຮົາເຮັດໄດ້ ຊື້ເຂົ້າກິນກໍຍັງບໍ່ໄດ້. ລາວຈ້າງກໍມີແຕ່ 100,000 ນະ. 100,000 ນີ້ຊື້ເຂົ້າໄດ້ຈັກໂລ? ມີແຕ່ໂລດຽວນັ້ນລະ. ກໍພໍແຫຼະ. ໂລໜຶ່ງ? ໂລໜຶ່ງລະ. ບ້າ ເຂົ້າສານໂລໜຶ່ງ ໂລລະແສນພຸ້ນນະ. ຈັກ ຫຼືວ່າແນວໃດ? 7000 ບໍ່ ໂລ 7000 ບໍ່ ເທົ່ານັ້ນ ປະມານເທົ່ານັ້ນແຫຼະ ໂລ 7000 ແຫຼະ. ບໍ່ເຄີຍຊື້ເທື່ອບໍ່? ເຄີຍລະ ຊື້. ຊຸມໄຜໃຊ່ນີ້ ໂລເທົ່າໃດຊະ? ມັນໂລ 7000 6000 ນັ້ນແຫຼະ. ແມ່ນບໍ່? ແມ່ນແຫຼະ ຢູ່ຫວຽດຂາຍຢູ່ບ້ານດົງນີ້ນະ. ແມ່ນບໍ່? ແມ່ນແຫຼະ ແມ່ນແຫຼະ. ເຂົ້າອັນນັ້ນມັນບໍ່ແມ່ນເຂົ້າເປືອກບໍ່ ໂລ 6-7 ພັນນັ້ນນະ? ອ້າວ ຮະ? ກໍເຂົ້າໜຽວນັ້ນແຫຼະ. ເຂົ້າໜຽວຢູ່ ຫາກແຕ່ວ່າມັນເປັນເຂົ້າສານຫັ້ນແຫຼະ ໂລໜຶ່ງ 7000 ບໍ່? ໂລ ບໍ່ແມ່ນນະ ສາວເພັດເວົ້າໄປແລ້ວບາດ. ອ້າວ ເຈົ້າບໍ່ຊື້ລອງແຫຼະ. ຢູ່ ໃຫ້ໄປຊື້ລອງເບິ່ງ. ໂດຍ ໄປຊື້ແຫຼະ. ບໍ່ ຂ້ອຍວ່າໂລໜຶ່ງ 14 15 ພຸ້ນແຫຼະ ແຕ່ເກົ່າ ເຂົ້າໜຽວນະ. ດຽວນີ້ ເຂົ້າເປັນເຂົ້າສານນັ້ນນະ. ເຂົ້າສານຈັກແຫຼະ ບໍ່ຮູ້ລະເຂົ້າສານ. ເຮົາຄຸຍກັນເຂົ້າຫຍັງຊັ້ນນີ້ ເຂົ້າເປືອກບໍ່? ເຂົ້າປວກເຂົ້າໜຽວນັ້ນລະ ຈັກເຂົ້າຫຍັງ. ໂອ້ຍ ສາວເພັດເອີຍ ຄຸຍກັນຄົນລະເລື່ອງລະບາດນີ້. ໂອ້ ທີ່ຂ້ອຍຖາມນັ້ນ ໂລໜຶ່ງນັ້ນ ເຂົ້າສານໂລໜຶ່ງເທົ່າໃດ? ເຂົ້າໜຽວນັ້ນທີ່ເພິ່ນຂາຍນັ້ນ ແມ່ນລະຫວາ 14 15 ພັນ. ແມ່ນລະ. ຄຳວ່າໂລໜຶ່ງ 6 7 ພັນນີ້ ເຫັນແຕ່ເຂົ້າເປືອກນັ້ນແຫຼະ. ແມ່ນບໍ່? ແມ່ນ. ຖືກຕ້ອງ. ຖືກລະ. ຄຸຍກັນຈົນເມື່ອຍ ໂອ້ຍ ເຈົ້າກໍໄດ້ເນາະ. ຂ້ອຍກໍນຶກວ່າເຈົ້າເຂົ້າໃຈໄດ໋ນີ້ນະ. ບໍ່ ບໍ່ເຂົ້າໃຈ ບໍ່ຮູ້ປານໃດ. ໂອ້ຍ ກະມັງແຫຼະຄຳເວົ້າແນວນີ້ເນາະ. ຢາກເວົ້າໄປກໍບໍ່ຮູ້. ຢ້ານມັນບໍ່ຖືກບໍ່? ໂດຍ ບໍ່ຖືກ. ເວົ້າກໍເວົ້າ ໂອ້ຍ ຈັກຈະເວົ້າແນວໃດ ບໍ່ຮູ້. ເວົ້າຫຼາຍເລື່ອງກໍບໍ່ຮູ້. ບໍ່? ເວົ້າຢູ່ກໍເວົ້າ. ເອົາ ຈັ່ງໃດກໍອົດເອົາເດີ. ທີ່ນີ້ກໍເປັນແມ່ຮ້າງວ່າຊັ້ນຊະພີ່ນ້ອງ ທີ່ເອົາຜົວຖິ້ມມາ ກັບມາແຕ່ໂຕ ຄ່າສິນສົງສິນສອດນີ້ຄືບໍ່ໄດ້ຫຍັງເລີຍເນາະ. ໂດຍ. ລູກກໍແມ່ນຢູ່ນຳຜົວ ຢູ່ນຳຍ່າ ເຈົ້ານະມາ ຍາມຄິດຮອດກະໄປຢ້ຽມໄປຢາມເອົາເດີ. ໂດຍ. ເຮັດຈັ່ງໃດຊະເພິ່ນຜູ້ພຸ້ນລະ? ຂ້ອຍຢາກໄປຢູ່ ແຕ່ບໍ່ມີເງິນໃຫ້ລູກ. ມີແຕ່ຢູ່ເຮືອນນີ້ແຫຼະ ຄິດຮອດຢູ່ ບໍ່ມີ. ຄິດຮອດແລ້ວເນາະ. ໂດຍ. ສາຍເລືອດເນາະ. ໂດຍ. ຢູ່ກັບຜົວລະແຕ່ນ້ອຍ ຢູ່ເປັນປີລະຢູ່. ດຽວນີ້ກໍລາວກໍປະລະລ້າ ຄືປະຄືໝາລະ ລາວປະ ປະຄືໝານີ້. ໂດຍ. ແນວໃດຈັ່ງວ່າແນວນັ້ນ? ເອົ້າ ກໍເວົ້າແນວນັ້ນລະ ລາວປະຄືງ່າຍແທ້ ລາວເວົ້າ. ຄືລາວຢາກມັກເດ້ ແຕ່ກີ້ນີ້ ແຕ່ເກົ່ານະ. ຄືຮັກແພງກັນ. ແຕ່ດຽວນີ້ແຫຼະ ຄືປະຄືໝາແຫຼະ. ປະຖິ້ມຄືໝູຄືໝານີ້. ໂດຍ. ບໍ່ຄິດແດ່ບໍ່ ຍາມເອົາກັນໃໝ່ໆເນາະ? ໂດຍ. ເວົ້າເປັນຕາຄ້ອຍແທ້ເດ້ພີ່ນ້ອງເອີຍ. ໂດຍບໍ່ມີເຍື່ອໃຍຫຍັງເລີຍ? ບໍ່ ບໍ່ມີຫຍັງ ມີແຕ່ ຢູ່ກັນມາຈັກປີອັນນັ້ນນະ? ຮອດແລ້ວ ຄິດເບິ່ງໄດ້ ລູກກະ ລູກຄົນກົກກະ 6 ປີເນາະ. ໂດຍ. ຄົນທີສອງກະ 5 ປີ ຄົນທີສາມກະ 4 ປີ. ລູກສອງສາມຄົນຍັງປະຢ່າຮ້າງກັນຢູ່. ບັດປະໂດຍບໍ່ມີໃຍຫຍັງເລີຍ. ບໍ່ ບໍ່ມີ. ໄລ່ໄປຄືໝູຄືໝານີ້. ໂດຍ. ຄັນເປັນແນວໃດ ອັນຄວາມຄິດນະຕອນນັ້ນ ຜົວໄລ່ນັ້ນນະ? ລາວກໍຄວາມຄິດຢາກໄດ້ໃໝ່ແຫຼະ. ຢາກໄດ້ໃໝ່. ໂດຍ. ບໍ່ ຄວາມຄິດເຈົ້ານີ້ແມ່ນ ໃນເມື່ອຜົວໄລ່ໜີ ໄລ່ຄືໝູຄືໝານີ້ ບໍ່ນ້ອຍໃຈຢູ່ບໍ່? ຂ້ອຍກໍຢາກເມືອແຫຼະ ກໍລາວຢາກໄດ້ໃໝ່ແຫຼະ ຢາກໄດ້ໃໝ່ກໍຄວາມຄິດຢາກເມືອ ບໍ່ຢູ່. ຢູ່ໄປກໍມີແຕ່ຄິດກັບຄິດນັ້ນແຫຼະ. ຄິດຕະຫຼອດ. ຢູ່ເຮືອນ ຜົວກໍສະບາຍ. ຢາກໄປໃນໄປນີ້ລະກໍໄປໂລດ. ໂດຍ. ລາວເປັນບ່າວແລ້ວ ບໍ່ແມ່ນ ແລ້ວກໍເປັນພໍ່ເຂົາ ເປັນພໍ່ໃນເຮືອນ. ບໍ່ແມ່ນ ລາວເປັນບ່າວຕະຫຼອດ. ເປັນຜູ້ບ່າວຕະຫຼອດ. ໂດຍ. ບໍ່ໄດ້ສົນວ່າເຈົ້າຂອງມີລູກມີເມຍ? ບໍ່ ບໍ່ໄດ້ສົນ. ໄປຫຼິ້ນເລີຍ. ໂດຍ. ກໍປານບໍ່ວ່າແລ້ວເນາະ. ແມ່ນ. ເອົາລູກເອົາເມຍ ມີລູກມີເຕົ້າແລ້ວ ຍັງຊິໄປຫຼິ້ນໄປຫົວ ເຮັດຄືໄວລຸ້ນນີ້ ມັນກະບໍ່ຄັກແລ້ວເນາະ. ໂດຍ. ແລ້ວຜິດກັນລະກໍປະລະ. ໄລ່ໝູນຳໝານັ້ນແຫຼະ. ເຈົ້າກໍເມືອເຮືອນແມ່ເຈົ້າວ່າ ຂ້ອຍກໍເວົ້າວ່າ ຂ້ອຍເມືອລະ ເຈົ້າເປັນບ່າວ ຕະກີ້ເຈົ້າຢູ່ນຳຂ້ອຍ ທຸກກະທຸກກະທຸກນຳກັນ ຈົນກະຈົນນຳກັນ ດຽວນີ້ກະສ້າງຄອບຄົວໄດ້ເຮືອນ ໄດ້ຊານ ໄດ້ລົດ ໄດ້ຫຍັງ ແລ້ວກະແຕ່ຂ້ອຍນີ້ສ້າງກັນນະ ບໍ່ໄດ້ຄິດ. ແຕ່ດຽວນີ້ລາວຮວຍແລ້ວກໍລາວກໍຍັງຢາກປະແຫຼະ. ໂອ້ຍເນາະ ເຊື່ອງ່າຍໆ ຊ່ວງເອົາກັນໃໝ່ໆນັ້ນ ທຸກກໍຊ່ອຍກັນຫາ. ໂດຍ. ບໍ່ມີກໍຊ່ອຍກັນຫາ. ໂດຍ. ບັດພໍຫາ ມີເຮືອນມີລົດ. ໂດຍ. ມີທຸກຢ່າງແລ້ວ. ໂດຍ ປະ ໂດຍ ເມຍ. ໂດຍ. ໂອ້ ທັງແມ່ຍ່າພໍ່ປູ່ເດ້ ເພິ່ນ ໂດຍ ບໍ່ໄດ້ວ່າ ທັງແມ່ຍ່ານະ ທັງຜົວນັ້ນແຫຼະ ຄົບເບິດເລີຍ. ເພິ່ນບໍ່ມັກ ບໍ່ມັກ. ຄັນລາວມັກກະ ລາວກະຍັງຢາກໄດ້ ລາວຍັງຄອບຄອງຢູ່ແຫຼະ. ແຕ່ກີ້ນີ້ລາວເວົ້າວ່າ ແມ່ ລູກເອີຍ ຢູ່ກັນໄປ ລາວກໍເວົ້າແນວນັ້ນ. ນີ້ລາວບໍ່ໄດ້ເວົ້າ ມີແຕ່ລາວຜິດ ລາວຕິຕະຫຼອດ. ຢູ່ໄປກໍບໍ່ມີຫຍັງ ມີແຕ່ທຸກກັບທຸກ. ຈັກຢູ່ທຸກເອົາເຮັດຫຍັງແຕ່ແລກເນາະ. ໂດຍ. ຄຳບໍ່ຈັກຍັງວ່າ. ເອົ້າ ຈັ່ງໃດກໍເປັນກຳລັງໃຈໃຫ້ສາວເພັດເດີ ສູ້ໆເດີນ້ອງເດີ. ໂດຍ. ເຮັດຈັ່ງໃດລູກໃຫຍ່ແລ້ວກໍຈັ່ງນັ້ນ ເພິ່ນໃຫຍ່ມາແລ້ວກໍເພິ່ນຄິດເຫັນບຸນຄຸນແມ່ ກໍແມ່ນເພິ່ນມາຫຼິ້ນມາຢາມ. ຍາມເຮົາກໍຄືກັນ ຍາມມີເວລາຄິດຮອດຄິດເຖິງກໍໄປຢ້ຽມໄປຢາມເອົາຫັ້ນແຫຼະ. ເຮັດຈັ່ງໃດສາຍເລືອດເຮົາ. ດຽວນີ້ຂ້ອຍບໍ່ໄດ້ໄປແລ້ວ. ຄັນຂ້ອຍໄປກໍນ້ຳຕາຂ້ອຍໄຫຼ. ເງິນກໍບໍ່ມີ. ຊິຍື່ນໃຫ້ມືລູກກໍຕິ. ໂດຍ. ຕິແຫຼະ ພໍເຂົ້າໃຈຢູ່ຕົວນີ້ເນາະ. ເອົ້າ ຈັ່ງໃດກໍສູ້ໆນ້ອງເອີຍ. ໂດຍ. ເນາະ ອັນນີ້ຄອກໝູບໍ່ ອັນເຮັດນີ້ນະ? ຄອກ ໝູໃຜ ໝູເຈົ້າບໍ່? ໝູຂ້ອຍ. ເບິ່ງຫັ້ນເບິ່ງດູ ມີຈັກໂຕນັ້ນນະ? ສອງໂຕ. ສອງໂຕ. ໂດຍ. ມັນຍັງຄືເຮັດຢູ່ກາງແຈ້ງແທ້ນີ້ເນາະ. ຮະ? ເວລາຝົນຕົກ ເວລາຍາມມັນຮ້ອນດົງຮ້ອນແດດ ມັນບໍ່ຕາຍບໍ່ເຮີ້ຍ? ຮະ? ບໍ່ມີສັງກະສີ. ບໍ່ມີສັງກະສີ. ໂດຍ. ອັນນີ້ບໍ່ໝູເຈົ້າສອງໂຕນີ້? ໂດຍ. ພີ່ນ້ອງໃຫ້ແຫຼະ. ພີ່ນ້ອງເອົາໃຫ້ມາລ້ຽງ. ໂດຍ. ອໍ ບໍ່ວ່າ ເຈົ້າກໍ ເຈົ້າຄືມາເຮັດຢູ່ນີ້ ເຈົ້າຄືບໍ່ຫາເຮັດໝ່ອງພຸ້ນ? ບໍ່ມີໄມ້ ບໍ່ມີ. ມັນມີຮົ່ມມີຫຍັງແດ່ນັ້ນ ໝ່ອງກົກກ້ວຍນັ້ນນະ. ເອົາ ແຕ່ວ່າເວລາມັນແດດຮ້ອນໆນີ້ ມັນຕາຍໄດ໋ໝູເຈົ້ານະ. ຖ້າວ່າເຮັດຢູ່ຮົ່ມນະ ຢູ່ໝ່ອງອັນນັ້ນນະ ພໍໄດ້ຮົ່ມກົກກົງກົກກ້ວຍບັງ ເຮັດເປັນຮົ່ມເປັນເງົາມັນ ໄຄກວ່າບໍ່ຈັກຂ້ອຍວ່າ. ຂຸດຫຼັກສີ່ຫຼ່ຽມຢູ່ພຸ້ນ ຢູ່ພຸ້ນໄປ ມາເບິ່ງນີ້ເດ້. ນີ້ ນີ້ມຸມນີ້ເດ້ສາວເພັດ. ໂດຍ. ນີ້ເຄຍພື້ນທີ່ຢູ່ມຸມນີ້ ນີ້ ນີ້ໄມ້ຫຍັງຊະນີ້? ຈັກໄມ້ ແມ່ນຫຍັງ ໄມ້ດູລາຍ. ຂອງໃຜນີ້ນະ? ຂອງເຂົາ. ຂອງເຂົາ. ໂດຍ. ພື້ນທີ່ອັນນີ້ຂອງໃຜນີ້? ດິນເຂົາ. ນີ້ໄດ້ຢູ່ດອກນີ້ ເຄຍພື້ນທີ່ກວາດທຳຄວາມສະອາດອອກນີ້ ຂຸດຫຼັກເປັນສີ່ຫຼ່ຽມນີ້ ຢູ່ມຸມນີ້. ເພາະວ່າໜຶ່ງມາຮົ່ມໃບກົງໃບກ້ວຍ ຮົ່ມຕົ້ນຜົງຕົ້ນພ້າວນີ້ ໝູມັນບໍ່ມີນ້ຳກິນ ມັນຮ້ອນແດດ ມັນຕາຍໄດ໋. ມັນຊິບໍ່ໄດ້ລູກມັນນັ້ນຕິ ຂ້ອຍວ່າ ດີກວ່າຄຳເຈົ້າຊິໄປເຮັດນັ້ນນະ. ຄຳວ່າເພິ່ນວ່າ ຄຳບໍ່ເຮັດຫັ້ນ ຢູ່ມຸມນີ້ກັນໄດ້ນີ້ ນີ້ ຊ່ວງທ່ຽງໆ ຫຼືວ່າຊ່ວງນັ້ນແຈກອງໄຟ ຫາກແຕ່ວ່າສ່ວນໂຕຂ້ອຍວ່າໝ່ອງນີ້ຊິເໝາະ ເໝາະທີ່ສຸດນີ້ ທຳຄວາມສະອາດນີ້ ຂຸດສີ່ຫຼ່ຽມຄືເຈົ້າເຮັດອັນຄອກມັນນີ້ແຫຼະ ເຈົ້າກໍຕອກໄມ້ຕອກຫຍັງ ແລ້ວເອົາໃສ່ຮົ່ມໃບຕົງໃບຕອງກ້ວຍນີ້ ປົກນີ້ ໃບຜົງໃບພ້າວນີ້ ຍາມຊ່ວງບ່າຍມາ ຫຼືຊ່ວງທ່ຽງມັນກໍໂອເຄນີ້ ໃຫ້ມັນຫາຊົນຢູ່ແຖວນີ້ ໄຄກວ່າຂ້ອຍວ່າ ຫັ້ນນະ ເນາະ. ບໍ່ມີສັກສີແລ້ວບັດນີ້ ຢ່າໄຫ້ເດ້ເຮີ້ຍ. ໂດຍ ໂອ້ຍເນາະ ໄຫ້ລະ ຄິດຮອດລູກ. ໂອ້ ຕະກີ້ຂ້ອຍ ເອົາຫຍັງເກືອມັນຫັ້ນນະ ຮຳບໍ່? ຮຳແຫຼະ. ນີ້ ລ້ຽງ ຂ້ອຍຕະກີ້ກໍຂ້ອຍເວົ້າໄປເວົ້າມາ ໂອ້ຍ ຢາກຕາຍ ຢາກຕາຍ ບໍ່ລີແບບ ຢ່າຕາຍນະ. ເນາະ ບໍ່ແມ່ນແນວຕາຍເຮີ້ຍ ໂອ້ຍ ໂອ້ຍ ຢາກຕາຍເດ້. ແມ່ລ້ຽງມາເພື່ອ ຢ່າຕາຍນະ ແມ່ລ້ຽງມາເພື່ອຊິໃຫຍ່. ຢາກຕາຍປະເພິ່ນຢູ່ ຢູ່ລ້ຽງພໍ່ລ້ຽງແມ່ນັ້ນຕົວະ ເອົາ ກໍທຸກເດ້ ກໍເວົ້າຢາກຕາຍແຫຼະ. ໂອ້ຍ ຕາຍໄປແລ້ວ ມັນຊິວິດຢູ່ບໍ່ລະ? ວິດຢູ່ ຜູ້ເຈົ້າຕາຍນັ້ນນະ ບັດແມ່ນັ້ນແຫຼະ ບາດນີ້ຊິທຸກຕື່ມ. ມີແຕ່ຮັບຈ້າງຄູ່ມື້ຄູ່ມື້. ເອົ້າ ໃຫ້ເຮັດຈັ່ງໃດ ຕາກແດດຕະຫຼອດ. ໂອ້ຍ ໂອ້ຍເນາະ ບໍ່ໄດ້ງາມຄືເຂົາ ບໍ່ໄດ້ຮວຍຄືເຂົາ. ໂອ້ ເຮົາກໍຫາຊີ້ແຫຼະເນາະ ກະແພງທາກໍຍັງຮັບຈ້າງເຂົາ. ເສື້ອຜ້າໃຊ້ກໍຍັງຮັບຈ້າງເຂົາ. ໂດຍ ໂອ້ຍ ເຂົ້າກິນກໍຍັງຮັບຈ້າງເຂົາ. ກໍເວົ້າຕາຍກໍຕາຍແຫຼະ ທຸກອີ່ຫຼີເດ້. ໂອ້ຍເນາະ ເມື່ອຍນຳເດ້. ເອົາ ຈັ່ງໃດກໍສູ້ໆ ໂດຍ ເປັນກຳລັງໃຈໃຫ້ເນາະ ທຸກຄົນມັນກໍ ຄຳບໍ່ດີ້ນລົນບໍ່ຫາ ມັນກໍບໍ່ໄດ້. ຢາກງາມຄືເຂົາກໍບໍ່ລັກຈ້າງເຂົາ ໂອ້ຍ. ເອົາ ໂຕນີ້ຊ່ອຍ ໂຕນີ້ກໍຊ່ອຍບໍ່ໄດ້ແລ້ວ ໂຕນີ້ເນາະ. ໂດຍ. ໂຕນີ້ກໍຊ່ອຍບໍ່ໄດ້ແລ້ວ ໂຕນີ້ ບໍ່ຈັກຄວາມເຮັດແລ້ວ ໂຕນີ້. ສະບາຍຄືເຂົາເດ້ ເລາະໄປເລາະມາຄືເຂົາ. ເອົາ ອົດເອົາ ດຽວຖືກລາງວັນທີ 1 ນີ້ 400 ລ້ານນີ້ເດີ. ໄປ ບາດນີ້ ໂອເຄ ຊັ້ນສາວເພັດເອີຍ ດຽວໃຫ້ໜຶ້ງເຂົ້າໜຶ້ງນ້ຳ ຊ່ວຍເຂົ້າຊ່ວຍນ້ຳຊະມື້ນີ້ເນາະ. ໄດ້ຫຍັງກິນແລງມື້ນີ້? ບໍ່ໄດ້ໄດ້ຫຍັງ ມີແຕ່ກິນເຂົ້ານັ້ນແຫຼະ. ເຂົ້າລ້າໆນີ້. ໂດຍ. ວ້າເອີຍ ມັນຊິແຊບຢູ່ບໍ່? ໂດຍ ຈ້ຳແຈ່ວຈ້ຳຈຸ ຕົ້ມຜັກຕົ້ມຫຍ້າ ໄຄຢູ່ເດ້ເນາະ. ບໍ່ມີເລີຍ ມີແຕ່ເມືອແຕ່ຮັບຈ້າງເຂົາ ມີແຕ່ກິນເຂົ້າກໍຢ່າງດຽວນີ້ແຫຼະ. ເອົາ ໂອເຄ ຊັ້ນຄ່ອຍວ່າກັນໃໝ່ເນາະ. ໂດຍ ເອົາ ສະບາຍດີເດີ. ໂດຍ ເອົາ ບາດນີ້ຊື້ມາໃຫ້ແຕ່ໃຊ້ຫຳໄຮ່ເດີ. ໂດຍ ຊື້ມາໃຫ້ໃຊ້ຫຳໄຮ່ເດີ. ຂອບໃຈ. ໂດຍ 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 ໂດຍ. ອ່ະ ໂອເຄ ພີ່ນ້ອງເອີຍ ກໍຖືວ່າເປັນອີກຄອບຄົວໜຶ່ງເນາະ ທີ່ເພິ່ນກໍທຸກຍາກແຫຼະ ພີ່ນ້ອງເອີຍ ທາງສາວເພັດເນາະ ແມ່ຮ້າງ ພີ່ນ້ອງເອີຍ ຢູ່ກັບນ້ອງກັບແມ່ເນາະ. ຜົວມີເມຍໃໝ່ວ່າຊັ້ນຊະ ມີຄອບຄົວໃໝ່ລະ ລາວກໍມາຢູ່ກັບແມ່ ບາດນີ້ຢູ່ເຮືອນຢູ່ຊານ ພີ່ນ້ອງເອີຍ. ຟັງລາວເວົ້າມາກໍ ໂອ້ ນ້ຳຕາຈົນໄຫຼ ລາວກໍໄດ້. ເອົາ ຂອບບຸນຂອບຄຸນຫຼາຍໆເດີ ພີ່ນ້ອງ ຢູ່ດີມີແຮງເບິດສູ່ຄູ່ສູ່ຄົນ ລ່ຳໆລວຍໆ. ພົບເຈີກັນຄລິບໜ້າ ສຳລັບຄລິບນີ້ຈົບລົງໄວ້ພຽງສ່ຳນີ້ກ່ອນ. ສະບາຍດີເດີ.